ຟັງເບິ່ງພີ່ນ້ອງເອີຍ. ນີ້ແຫຼະເນາະ ຕາຍ ກະບະກະເບາະລາວພີ່ນ້ອງ ລຸງໝໍ້ແຫ້ງແຕກກະໂປະ ມີເບິດພີ່ນ້ອງເອີຍເນາະ. ຜ້າຫົ່ມຜ້າແພ ນອນມຸ້ງເນາະ. ໂອ້ຍ ເອົາ ໄປຊະພີ່ນ້ອງ ເອົາ ເນາະ. ເສັ້ນສີແດງນີ້ ໂອ້ຍເນາະ ຍັງເປັນສາວຊາເດ້ຂ້ອຍວ່າ. ເອີ ຜູກຄໍຕາຍແຮງກັນເນາະ. ເຫັນໄດ້ລຸງຄືຫອບເຄື່ອງຫອບຂອງໄປຄັກແທ້ດຽວນີ້. ມັນບໍ່ໄຫວເດ້. ມີອະໄລໜີບໍ່? ມີອະໄລໜີເດ້. ຄືວ່າ 14 ກຸມພາມາຈີກໃບນ້ຳຕານບໍ່? ເອົາເນາະ ມື້ນີ້ກະຊິເດີນທາງກ່ອນພີ່ນ້ອງເນາະ. ລະຫວ່າງເດີນທາງກະພໍດີເພິ່ນກຳລັງເຮັດທາງພີ່ນ້ອງເນາະ. ປີນີ້ກະຄືຊິໄດ້ບໍ່ຫຼາຍເນາະ ຄືຊິໄດ້ອັນນ່າ ຮອດສຸດໂຕເສັ້ນໂຕນັ້ນແມ່ນຈົບລະພີ່ນ້ອງເນາະ. ເພາະວ່າປີນີ້ເອົາລົດໂມ້ປູນເນາະມາ ມັນກະໄວແດ່ພີ່ນ້ອງເອີຍເນາະ ແຕ່ວ່າມັນກະຊິແພງແດ່ເນາະ. ເອົາ ບ່າວບຸນກະດົນນານແລ້ວພີ່ນ້ອງເອີຍ ທັງແມ່ເພິ່ນຝາກເງິນມາ ປະໄວ້ຕັ້ງແຕ່ປີທີ່ແລ້ວເນາະ ປີທີ່ແລ້ວຝາກມາແລ້ວໄວ້ ແລ້ວບັດນີ້ເພິ່ນຢຸດກ່ອນເນາະ ປີນີ້ກະຢ້ານເພິ່ນຢຸດອີກເນາະ ໃກ້ຊິແລ້ວແລ້ວພີ່ນ້ອງເນາະ. ກະໄດ້ຊິເອົາເງິນທີ່ວ່າແມ່ເພິ່ນຝາກໄວ້ເນາະ ແມ່ເພິ່ນຝາກໄວ້ຕັ້ງແຕ່ເພິ່ນມາເນາະ ເພິ່ນມາແລ້ວເພິ່ນກັບເນາະ. ທາງແມ່ຮັກບ່າວບຸນນີ້ແຫຼະເນາະ ແມ່ນວນທິບເນາະ. ມື້ນີ້ກະວ່າຊິເດີນທາງໄປເຊໂປນ ກະໄດ້ມາພົບພໍ້ເພິ່ນຢູ່ລະຫວ່າງທາງພໍດີເນາະ. ເອົາ ຈັ່ງໃດກະສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ກະກຳລັງຊິເດີນທາງ ແຕ່ວ່າ ປາໂທ້ ພີ່ນ້ອງເອີຍ ເຄື່ອງລຸງເຮີມພີ່ນ້ອງເອີຍ ເມຍໄລ່ອອກຈາກບ້ານເນາະ ບໍ່ໄຫວແລ້ວວ່າ ເພາະວ່າວຽກບໍ່ການງານບໍ່ເຮັດລະວ່າ ໄລ່ໜີອອກໃຫ້ມັນແລ້ວກ່ອນລະວ່າ ໃຫ້ໜີໄປໝ່ອງອື່ນເນາະ. ມີແຕ່ເສື່ອແຕ່ສາດແຕ່ໝອນ ຜ້າຫົ່ມຜ້າແພພີ່ນ້ອງເອີຍເນາະ. ລຸງເຮີມ ເມຍໄລ່ໜີແລ້ວເດີພີ່ນ້ອງເອີຍເນາະ ໄລ່ໜີແລ້ວພີ່ນ້ອງເອີຍເນາະ. ຖືວ່າຢູ່ນຳເມຍແລ້ວ ລະວ່າວັນທີ 14 ກຸມພານີ້ຊິມາສີກໃບມັນຕ້ານລະວ່າເນາະ. ເອົາ ຟັງເບິ່ງພີ່ນ້ອງເອີຍ ນີ້ແຫຼະເນາະ ຕາຍ ກະບະກະເບາະລາວພີ່ນ້ອງ ລຸງໝໍ້ແຫ້ງແຕກກະໂປະ ມີເບິດພີ່ນ້ອງເອີຍເນາະ. ຜ້າຫົ່ມຜ້າແພ ນອນມຸ້ງເນາະ. ໂອ້ຍ ເອົາ ໄປຊະພີ່ນ້ອງ ຈັ່ງໃດກະບ່າວບຸນຊິເອົາເງິນຈຳນວນ 2,000 ບາດນີ້ເນາະ ໄປປະກອບສ່ວນກັບອັນນ່ານາຍບ້ານເພິ່ນພີ່ນ້ອງເອີຍເນາະ ເພາະວ່າແມ່ເພິ່ນຝາກໄວ້ເນາະ ປີທີ່ແລ້ວແລ້ວເພິ່ນຢຸດກ່ອນເນາະ. ປີນີ້ກໍເລີຍຊິເອົາໂອກາດນີ້ແຫຼະພີ່ນ້ອງເອີຍ ເພາະວ່າເພິ່ນກຳລັງເຮັດພໍດີເນາະ. ນີ້ຮອດເຮືອນບ່າວຈັນເລີຍພີ່ນ້ອງເອີຍເນາະ ມີແຕ່ວ່ານີ້ແຫຼະ ບ່າວບຸນກໍຊິຖືໂອກາດນີ້ເນາະ ບ່າວຈັນກໍໄປແລ້ວພີ່ນ້ອງເອີຍ ຖືໂອກາດນີ້ອັນນ່າ ມອບເງິນສ່ວນນີ້ເລີຍ. ໂອ້ ເພິ່ນກຳລັງເຮັດ ກຳລັງຫົດນ້ຳ ມື້ນີ້ເພິ່ນຊິມາເຮັດແບບຍາວໆເລີຍນະພີ່ນ້ອງເອີຍເນາະ ເພາະວ່າລົດນີ້ມາສອງສາມຖ້ຽວນີ້ແມ່ນຈົບຮອດຍາວພຸ້ນເນາະ ບໍ່ເກີນອີກສອງມື້ກໍແມ່ນສຸດເນາະ. ເອົາ ພີ່ນ້ອງ ດຽວລົງກ່ອນ ແດດດີເນາະ. ໂອ້ຍ ອັນນີ້ລາດມື້ດຽວເລີຍບໍ່ນີ້ນະ? ແບບລາດມື້ດຽວເລີຍບໍ່ນີ້ນະ? ອໍ ສອງລົດບໍ່? ສອງລົດບໍ່? ສອງຫຼືສີ່ເນາະ. ເອົາ ມື້ນີ້ໜ້າຈະຮອດສຸດພີ້ລະ ໝ່ອງເພິ່ນຫົດນ້ຳເນາະ. ໄປໆ ມາເນາະ ກ່ອນຊິອອກກະພໍດີຢູ່ນີ້ແຫຼະຊະເນາະ. ດຽວຊິເອົາເງິນຈຳນວນນີ້ເນາະ ມອບໃຫ້ທາງແມ່ບ້ານເພິ່ນເລີຍ. ທາງປະຕູລາວກຳລັງນັ້ນຢູ່ ພັກທ່ຽງບໍ່? ສະບາຍດີ ສະບາຍດີ. ຖ້າລົດ ຖ້າລົດບໍ່? ແມ່ນ ລົດຊິເຂົ້າມາສອງ ສອງລົດບໍ່ມື້ນີ້? ສອງລົດ ທີ່ວ່າຊິເອົາສີ່ ບັດນີ້ບໍ່ທັນ ເພິ່ນວ່າມັນມາຕອນບ່າຍແລ້ວ ຢ້ານມັນຄ່ຳ. ມື້ໃໝ່ອີກສີ່ລົດ. ໂດຍ ສີ່ລົດນີ້ຮອດໃສພໍ່? ມາອີກສີ່ລົດກັບພຸ້ນລະ ຮອດວຽດພຸ້ນລະບັດນີ້ ມື້ອື່ນຄັນສີ່ລົດຮອດຫັ້ນ ຮອດວຽດ. ຮອດບໍ່? ຮອດ. ອໍ ມື້ນີ້ ມື້ນີ້ສອງລົດມັນກໍຊິຮອດມາຫາຂາເຮົາຊິ ບາງນີ້ບາງຄົນຢູ່ມາພີ້ ມັນຊິນຳ 30 ແມັດເດ້ ຄັນສີ່ລົດມັນໄດ້ 60 ແມັດ. ຍັງເຫຼືອອີກຈັກລົດນີ້ຊິຮອດຊ່ຳອັນນັ້ນ? ຊິຮອດບາງຕໍ່ກັນນີ້ກໍຊິເຫຼືອອີກປະມານສາມສີ່ຫ້າລົດຢູ່ແລ້ວ. ອໍ ລົດສະເຫຼືອສະໄລກໍຢູ່ນີ້ສອງ ໄດ້ຢູ່ຫົກລົດ ຢູ່ຫົກ ຢູ່ນີ້ສີ່ ຮອດພຸ້ນສອງ ຍັງອີກປະມານຫົກລົດ. ຫົກລົດເນາະ. ຫົກລົດແລ້ວແມ່ນຈອດ ເຖິງກັນ. ແມ່ນຈົບເລີຍປີນີ້? ບໍ່ຈົບ. ຍັງອີກບໍ່? ເຮັດໄປຮອດພຸ້ນແລ້ວກໍເຮັດເອົາເລນີ້ໄປອີກ ໄປອີກ ເອົາໄປອີກ ແຕ່ວ່າປະມານວ່າຫົກລົດ ຫຼືວ່າຫົກລົດ ຫຼືວ່າແປດລົດລະ ກັບເອົາເລນີ້ໄປອີກ. ເພາະວ່າເຮັດໃຫ້ມັນສະເໝີກັນ. ບໍ່ ອັນງົບປີນີ້ນີ້ຍັງຮອດໃສຫັ້ນນະ? ຍັງ ແປວ່າຍັງງົບເກັບມາສະຫຼຸບປີນີ້ຫັ້ນ ຍັງໄດ້ອີກແປດລົດດຽວນີ້. ອໍ ມັນຍັງນຳປະຊາຊົນບໍ່ທັນເບິດເດ້. ອໍ ກໍຊິຍັງອີກຢູ່ ຊິໄດ້ອີກຢູ່ຈັກຕັນ 10 ປາຍລົດ. ຄາດຄະເນຕົກຢູ່ 50 ລົດນະ ຢູ່ໃນ 50 ລົດນີ້. ຢູ່ໃນ 50 ລົດ. ແມ່ນ ເພາະວ່າເຮົາໃສ່ ເຮົາເຮັດໃສ່ທາງ ເຮົາຖົມທາງແດງກໍເບິດ 100 ລ້ານ ສີ່ ຕົກຢູ່ 500 ເຈັດລົດ. ສະເພາະອັນເລນນີ້ໄປຮອດຫັ້ນຈັກລົດຊັ້ນນີ້ນະ? 18 18 ຍັງບໍ່ ແລ້ວເພິ່ນມາຮອດຊຸດຕົວນີ້ 18 ລົດ ດຽວນີ້ເດ້ ໄດ້ 300 ແມັດ. 300 ແມັດ. ແມ່ນ 18 ລົດ 300 ແມັດ. ອັນນີ້ເຮົາຊິເຮັດແບບວ່າທາງ ເລນຕົວນີ້ໄປອີກ ເລນຕົວນີ້ໄປ ໄປພຸ້ນມາພຸ້ນກໍ 18 ຄືກັນ ສຸດ 18 ຄືກັນເນາະ ເປັນ 36 ເລນກໍຍັງມີຕໍ່ຢູ່. ຍັງຊິຕໍ່ລົງໄປອີກພຸ້ນຢູ່ ເຮົາກຳນົດ 50 ລົດເດ້. ໂດຍ ຕາມທຶນຕາມຮອນເຮົາວ່າ ຄັນວ່າຊິຫຼາຍຜູ້ໃຈດີໃຈດີເນາະ FC ກໍປະກອບໄປອີກ ກໍມັນກໍໄດ້ໄປອີກນະ. ໂດຍ ປະກອບອີກ ປະກອບໄປເລື້ອຍໆ ປີນີ້ຊິເຮັດບຸນນີ້ ແຕ່ວ່າປີນີ້ຊິເຮັດບຸນບັ້ງໄຟນີ້ ແຕ່ຫົວປີແດ່ ເນີນໆແດ່ ຈະພາຕົກໄປລົງ. ເດືອນໃດພໍ່? ເພາະວ່າຄາດກະວ່າຊິເອົາເດືອນ 4 ນີ້ບໍ່ຄ່ອຍບໍ່ ຕໍ່ເດືອນ 5 ອອກໃໝ່ນີ້ນະ ເພາະວ່າເຮົາຢາກໄດ້ເງິນ ເງິນລາຍຮັບແບບວ່າທຶນແບບມາຖອກທາງອີກ ໃຫ້ມັນໄດ້ຕົວນີ້ໄປໄວເນາະ. ແມ່ນ ໃຫ້ມັນຍວດໄປອີກນະ ບໍ່ໄດ້ຕື່ມກັນ ວ່າບຸນກອງເຂົ້າປີກີ້ ບຸນກອງເຂົ້າປີນີ້ກໍມາໃສ່ທາງນີ້ກໍ 44 ລ້ານ 4 ແສນ 20 ພັນ. ຈາກຂາຍເຂົ້າ ຂາຍເຂົ້າກໍໄດ້ 50 ປາຍລ້ານ 50 ປາຍລ້ານກໍໄປໃຊ້ໜີ້ພະກຸຕິແດ່ ໃຊ້ໜີ້ກຸຕິຄູບາ ກໍຢູ່ຕົກຢູ່ 20 ລ້ານ 8 ແສນ. ໂດຍ ໂດຍ ອັນນີ້ກໍມັນຍາກໃຫ້ເຫຼືອໃຫ້ຄູບາໃຊ້ບໍລິຫານວັດກໍ 6 ລ້ານ 5 ກໍມາໃຊ້ນີ້ກໍ 44 ລ້ານ 4 ແສນ. ເວົ້າງ່າຍຕອນນີ້ເອົາທາງເປັນຫຼັກເນາະ. ເຈົ້າ. ທາງເປັນຫຼັກ. ວ່າ 44 ລ້ານ 4 ແສນ 20 ພັນ ເອົາເຂົ້າມາໃສ່ທາງ ຢາກເປັນບຸນພວກເຂົາກິນນີ້ ກໍໄດ້ ໂດຍ ໂດຍ ຕື່ມກັນກໍໄດ້ຢູ່ສາມລົດ ໂດຍ ເນາະ ໄດ້ຢູ່ປະມານສາມລົດ ທີ່ນີ້ນະ ບຸນພວກເຂົາຫັ້ນ ກໍຕື່ມກັນໄປອີກນະ ແນວນັ້ນ ວ່າຢາກເຮັດບຸນໃຫຍ່ອີກ ຫາແພຫາຫຍັງ ທີ່ໄມ້ດອກຕອກ ວ່ານັ້ນ ປະຈຸປັດໄຈຈາກລູກຈາກຫຼານ ໂດຍ ຜູ້ທີ່ມາແຕ່ທຸກຈາກໄທບໍ່ ເນາະ ໂບລານ ອັນນີ້ເຮົາຊິເຮັດອອກແບບຮອດທາງໃຫຍ່ເລີຍບໍ່ນີ້ນະ ຫຼືວ່າ ວ່າຮອດເດີ່ນແປນ ຮອດເດີ່ນແປນບໍ່? ວິດເຂດເຮືອນບ້ານເຮົານີ້ແມ່ນຊິພິເພາະເອົາທາງຢາງອອກ ປະມານຫຼັກກວ່າໆນະ ເພາະວ່າຫຼັກກວ່ານີ້ປະມານ ກໍມັນເວົ້າຫຼັກໜຶ່ງບໍ່ໄດ້ຕື້ກໍຄືຊິໄດ້ຢູ່ ມັນໜ້ອຍ. ແມ່ນໆ ນະ ບັດນີ້ເຮົາສຸມໃສ່ທາງຢາງອອກໄປຫັ້ນ ຕໍ່ໄປຫັ້ນ. ອໍ ຄາດວ່າຈະເອົາຮອດເດີ່ນແປນນີ້ ເອົາແຕ່ເປັນທາງຢາງເນາະ. ແຕ່ວ່າວິດເຮືອນປະຊາຊົນບ້ານເຮົາແຫຼະ ເວົ້າງ່າຍມັນຢູ່ໃນເຂດບ້ານເຮົາ ອັນທາງເຮືອນຄົນຢູ່ເນາະ. ຕໍ່ໄປພຸ້ນລະຊິເອົາທາງຢາງໄປບັດ ອອກຮອດຫຼັກທາງ. ໂດຍ ໂດຍ ແຜນການນະ ແຜນການຊິພັດທະນາ ໂດຍ ຄ່ອຍເບິ່ງໄປນຳກັນ ມັນຊິໄດ້ສ່ຳໃດ ປີນີ້ໄດ້ສ່ຳນີ້ ປີໜ້າໄດ້ນີ້ ກໍບໍ່ເກີນ ແມ່ນໆ 5 ປີນະ ເຮົາກໍໃຫ້ຄືຊິສຳເລັດຢູ່ ປະມານ 5 ປີເນາະ. ປະມານ 5 ປີ ຄາດຄະເນໄວ້ ຄາດຄະເນໄວ້ ອັນນີ້ທາງຢາງມັນກໍແທກແລ້ວປະມານກິໂລກວ່າ ໄດ້ວິດກັນບ້ານເຮົາ ວິດຈົນເຂດເຮືອນເຮືອນແປນເຮົາໄປນີ້ມີແຕ່ກິໂລປາຍ ເພາະວ່າກິໂລໜຶ່ງມັນຫຼັກຈັກຕື້ຈັກຕື້ກໍ ໄປນີ້ເລື້ອຍໆເນາະ ເຮົາກໍຊິໄດ້ຢູ່ທາງຢາງກໍນະ ບ້ານເຮົາ. ໂດຍ ໂດຍ ນັ້ນ ຖືວ່າປີນີ້ກໍໄດ້ໄວເນາະ ງາມເລີຍນີ້ ວ້າໂທ້ ຄັກຄັບ. ປີນີ້ຖືວ່າລຽບງາມ ລຽບງາມ ເພາະວ່າເຮົາກວດໄດ້ ມັນໂມ້ປູນໄດ້ເນາະ. ປູນ ລົດປູນເຂົາໂມ້ລະອຽດມາ ເຮົາປາດກໍປາດງ່າຍ. ມັນຕ່າງກັນເນາະ. ມັນຕ່າງກັບຄົນເຮົາເຮັດ ປະຊາຊົນເຮັດແບບມັນຢາກ ລາງເທື່ອກໍແຮ່ ມັນປະສົມບໍ່ເຂົ້າກັນເນາະ. ແຮ່ບໍ່ພໍ ລາງເທື່ອກໍຊາຍເຫຼືອ ມັນຫຼຸດ ມັນ ແຕ່ວ່າຫຼັກສູດມັນບໍ່ເຂົ້າກັນ ລາງເທື່ອກໍໂມ້ບໍ່ໄດ້ ແຕ່ວ່າມັນຢາກຜຸໄປ. ມັນໄດ້ຜຸເນາະ ແຕ່ວ່າອັນນີ້ມັນບໍ່ຢາກຜຸຕົວນີ້ນະ ເພາະວ່າມັນເຂົ້າກັນເດ້. ມາຖອກກັນ 20 30 ຫຼືວ່າຊົ່ວໂມງໜຶ່ງນີ້ ງົວຢຽບໄດ້ເສີຍ ບໍ່ມີຮອຍ. ຊ່ຳໄກ່ນີ້ 20 30 30 ທີ່ບໍ່ເຫັນແລ້ວ ຫ້ອຍໄກ່ບໍ່ມີ. ໂດຍ ໂດຍ ອັນນີ້ຖືວ່າຄວາມຮັບປະກັນ ຄວາມແໜ້ນ ຄວາມແຂງໄວຢູ່. ແມ່ນແຫຼະເນາະ. ຖືວ່າໂອເຄ. ໄປຊະ ເຮົາກໍຊິໄປແລ້ວ ພໍດີວ່າເຮົາມີເງິນ ອັນວ່າທາງແມ່ເພິ່ນຝາກມາ. ເຈົ້າ ເຈົ້າ. ແຕ່ປີກາຍນີ້ແຫຼະ ເພິ່ນປິດກ່ອນນະ. ປະກອບສ່ວນ ປະກອບສ່ວນ ເນາະ. ໄດ້ວ່າຊິຊາເອີຍ. ເນາະ. ໄດ້ຢູ່ດອກ ບອກໃນບ້ານກໍໄດ້. ໂດຍ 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 ແຫຼະເນາະ. ທາງຜູ້ໃຫຍ່ໃຈດີເພິ່ນໄດ້ມາປະກອບນຳ 2000 ບາດ. ໂດຍ. ເນາະ ເຂົ້າໃນທາງເປັນຕົງ ມີແຕ່ວ່າໃຫ້ເພິ່ນລ່ຳເພິ່ນລວຍເນາະ ຫາເງິນຫາທອງກໍໃຫ້ໄດ້ ໃຫ້ຂຶ້ນໃຫ້ເກີນເນາະ ທຳງານກໍຢູ່ໃນໜ້າທີ່ການງານກໍໃຫ້ຈະລຸງເຮືອງຂຶ້ນໄປເລື້ອຍໆເນາະ. ໂດຍ. ໃຈເດີ. ສາທຸເນາະ. ໄປ ເຮົາກໍຊິເດີນທາງກ່ອນມື້ນີ້ ຍັງໄກຢູ່ ເຊໂປນພຸ້ນ. ແມ່ນ ໄປໄກດຽວນີ້. ໂດຍ ໂດຍ ພໍ່ ໂອເຄເນາະ. ໂອ້ ເນາະ ນີ້ແຫຼະ ມື້ນີ້ຊິເທອັນນີ້ພີ່ນ້ອງເອີຍເນາະ ເທຈາກທີ່ວ່າເພິ່ນສີດນ້ຳນີ້ສອງລົດເນາະ. ນີ້ພີ່ນ້ອງເອີຍ ໄປໆ ຊະເນາະ ດຽວໄປເອົາລົດລຸງເຮີມຂຶ້ນຫຼັງລົດກ່ອນພີ່ນ້ອງເອີຍເນາະ ເອົາລົດໄປເນາະ. ໄປ ໄປຊະພີ່ນ້ອງເອີຍ ກະຖືວ່າຍັງອີກຍາວໄກພີ່ນ້ອງເອີຍເນາະ ເພື່ອຊິຮອດຈຸດໝາຍທີ່ວ່າເພິ່ນກຳນົດໄວ້ ກະປະມານອີກຈັກ 5 ປີເນາະ ອີກ 5 ປີພີ່ນ້ອງ ໜ້າຈະສຳເລັດເນາະ ສ້າງທາງເບຕົງອອກຈາກບ້ານໂຄກໃຫຍ່ພີ່ນ້ອງເອີຍ ເພາະວ່າລະດົມທຶນເຮືອນລະ 1 ລ້ານກີບເນາະ ເຮືອນລະ 1 ລ້ານກີບ ຫຼືວ່າຕົກຢູ່ພັນ ອາໄລ ກົມໆ ຄື 2000 ບາດພີ່ນ້ອງ ຫຼັງເຮືອນໜຶ່ງຕອນນີ້ເນາະ ກະມູນຄ່າກັນພຸ້ນແຫຼະພີ່ນ້ອງເອີຍ ປະມານ 600 ລ້ານກີບເນາະ ເພາະວ່າຕາມຫຼັງຄາເຮືອນ ຖ້າວ່າເກັບເບິດທຸກຫຼັງຄາພີ່ນ້ອງເນາະ ແຕ່ເກັບຍັງບໍ່ທັນໄດ້ເບິດ ເພິ່ນກໍຍັງບອກຢູ່ເນາະ ຍັງອີກໄກເນາະ ຈຸດທີ່ວ່າເພິ່ນຊິໃຫ້ເປັນທາງຄອນກຣີດ ແຕ່ວ່າຮອດພຸ້ນແລ້ວຊິເອົາເປັນທາງຢາງເນາະ ຫຼັງຈາກທີ່ວ່າບິດເຮືອນປະຊາຊົນເນາະ ເພິ່ນບອກເມື່ອກີ້ນີ້ ແລ້ວຊິເປັນທາງຢາງ ເພິ່ນວ່າ ທາງຢາງມັນກໍຊິເບິດບໍ່ຫຼາຍເນາະ ຕໍ່ທາງຄອນກຣີດເນາະ. ໄປຊະພີ່ນ້ອງ ດຽວແລ້ວອອກເອົາລົດລຸງເຮີມຂຶ້ນລົດກ່ອນພີ່ນ້ອງເນາະ ມີອະໄລໜີແລ້ວເນາະ. ເອົາ ມາຮອດແລ້ວພີ່ນ້ອງເອີຍ ນັດໝາຍກັນເອົາລົດຂຶ້ນຢູ່ນີ້. ໂອ້ ເຊືອກຂ້ອຍມາຖິ້ມໄວ້ນີ້ເນາະ ຂ້ອຍວ່າຂ້ອຍລືມ. ສ່ຳນັ້ນກໍໄດ້ຢູ່ຕິເຮີ້ຍ ເຊືອກເກົ່ານະ. ໄປ ຫ້ອງອອກມາຍົກຊ່ອຍແມ່ຜູ້ຊາຍຢູ່ໃນລົດ. ໄດ້ມີຜູ້ຊາຍຢູ່ບໍ່? ຢືມແຮງແດ່ ເອົາລົດຂຶ້ນລົດແດ່. ເນາະ ໄປພີ່ນ້ອງເອີຍ ດຽວເອົາລົດຂຶ້ນລົດກ່ອນ ຈັ່ງໃດ ເອົາ ນັບ ຍັບອີກ ດູເນາະ. ສະບາຍແຕ່ ສະບາຍແຕ່ບໍ່ມີເນາະ ຊຸມື້ເນາະ ໄປຖ່າຍຄລິບແລ້ວ ວິດແລ້ວລາວ. ຮະ ສອງຄົນກໍໄດ້ເນາະ ໄດ້ຢູ່ຕິ ແຕ່ເກົ່າຍັງໄດ້ ໄປ ຍົກບາດນີ້ ດຽວເດີ ທາງເທິງ ຮຶບ ຮຶບ ໂອ້ ມັດດີໆເດ້ລຸງ. ເອົາເກີບນະຢຽບ ຢຽບ ໄດ້ໆໆ ມັດແມ້. ມັດກໍຈະມັດວັບ ເຈົ້ານະມັດຄືບໍ່ຢາກຂ້ອຍ ບໍ່ໄດ້ ກໍມັດບໍ່ເປັນ. ມື້ນັ້ນ ໂອນມາຍັງສີ ມື້ນັ້ນຍັງບໍ່ປ້ອງມັດ ມັດບໍ່ຄ່ອຍຖະໜັດຂ້ອຍນະ. ມັດບໍ່ຄ່ອຍເປັນ ມັດບໍ່ເປັນຂ້ອຍນະ. ໄດ້ບໍ່? ຕູດອີກບໍ່? ເນາະ ຮ້ານເປີດໃໝ່ພີ່ນ້ອງເອີຍເນາະ. ປ່ຽນມາຢູ່ນີ້ ມາເສັ້ນນີ້ນະແມ່ນຮ້ານນີ້ໂລດ. ຮ້ານເຈ້ນ້ອຍຄືເກົ່າເນາະ ປະຈຳຕຳແໜ່ງແມ່ນນ້ອງສີຢູ່ນີ້ເນາະ ຢູ່ທາງວົງວຽນນະແມ່ນນ້ອງຕ້າ. ເສຍດາຍແຕ່ບໍ່ມີເງິນເອົາ ເສຍຢ່າງດຽວ. ມີອຸປະກອນຂາຍທຸກຢ່າງເດ້ຢູ່ນີ້ເນາະ ກ່ອງຟົງກ່ອງໂຟມ ໂອ້ ໄມ້ກົງໄມ້ກວາດມີເບິດ. ມີຂາຍເບິດຢູ່ນີ້ດຽວນີ້. ຕູ້ເຢັນ ພັດລົມເນາະ ມີຄົບວົງຈອນ. ຮັບຢູຕາ ຮັບຢູຕາ. ໂທລະສັບເມຍລາວໂທ ຮັບເລີຍ ຮັບເລີຍ. ມັດ ເອົາເຊືອກມາຕໍ່ ມັດອີກບໍ່? ມາ ເອົາ ເນາະ ເສັ້ນສີແດງນີ້ ໂອ້ຍເນາະ ຍັງຊາເດ້ຂ້ອຍວ່າ. ຜູກຄໍຕາຍແຮງກັນເນາະ. ເຫັນໄໝລຸງຄືຫອບເຄື່ອງຫອບຂອງໄປຄັກແທ້ດຽວນີ້? ມັນບໍ່ໄຫວເດ້. ມີອາໄລໜີບໍ່? ມີອາໄລໜີເດ້. ຄືວ່າ 14 ກຸມພາມາຈີກໃບນ້ຳຕານບໍ່? ໂອ້ ເວີຍ ປະຂ້າງໃນບໍ່ດຽວນີ້ນະ? ປະຂ້າງໃນບໍ່? ໂອ້ ມັນຈະຮ້າຍມາປະເບິດເລີຍ ທອງມາເລີຍ. ລຳບາກລຳບົນຫຼາຍ. ເບິ່ງພີ່ນ້ອງເອີຍ ແມ່ເອົາລົດເມຍໃຫ້ລົດຄັນໜຶ່ງວ່າ ແລ້ວກະເສື້ອເຄືອໜຶ່ງເນາະ. ເສື້ອເຄືອໜຶ່ງ ເສື້ອເຄືອໜຶ່ງ ແລ້ວກະຫຍັງ ໝອນ ໝອນສາດ ໝອນກັບສາດ ໝໍ້ໜຶ່ງ ໝໍ້ໜຶ່ງ. ເບິດແລ້ວບໍ່? ເບິດສ່ຳນັ້ນແຫຼະ. ນີ້ພີ່ນ້ອງເອີຍ ເມຍລາວເອົາໃຫ້ ແລ້ວກະຢາສະຜົມເນາະ. ໄລ່ໜີກ່ອນລາວວ່າ ບໍ່ໄຫວແລ້ວເນາະ. ບໍ່ຟັງຫຼາຍແລ້ວ. ບອກໄປເຮັດວຽກ ເຮັດວຽກກໍບໍ່ໄປແລ້ວ. ມີແຕ່ນອນລາວວ່າ. ໄລ່ໜີກ່ອນນະ ຂີ້ຄ້ານນະລາວວ່າ. ໄປຫຍັງຕິ? ເອົາ ເອົາລຸງບູນາສອດຕົວນັ້ນນະ. ໄປ ເອົາຫູເກົ່າບໍ່? ສອດຫູເກົ່າ ສອດຫູເກົ່າ. ໄປ ຂ້ອຍຊິດຶງມາທາງນີ້ ໃຫ້ມັນແໜ້ນໜ່ອຍນະ. ເບິ່ງປະ. ເອົາ ເຮີ້ຍ ມັນເກາະຫຍັງ? ເກາະຫຍັງ? ໂອ້ໂຫ ຊົນນະ. ຂຶ້ນລົດກ່ອນພີ່ນ້ອງເອີຍເນາະ ເດີນທາງມື້ນີ້ເນາະ ມຸ່ງໜ້າເຊໂປນເຮົາຄືເກົ່າເນາະ. ຈັ່ງໃດຊະ ຊີວິດຄືການເດີນທາງເນາະ. ຕໍ່ໄປ ເນາະ ເຮັດຈັ່ງໃດຊະ? ມັນໄປຢູ່ໃສກໍເປັນຂີ້ຂ້າເຂົາຄືເກົ່ານັ້ນຫວາ. ເນາະ ບໍ່ບຸນເນາະ. ເປັນຂີ້ຂ້າຄົນອື່ນ ເປັນຂີ້ຂ້າຕົວເອງໄຄກວ່າໄດ້ຫວາ. ນັ້ນແຫຼະເນາະ ຫາເກັບວຽກເກັບງານຢູ່ພຸ້ນກ່ອນພີ່ນ້ອງເອີຍ. ເຈັບຕາກໍບໍ່ເຊົາເລີຍພີ່ນ້ອງເອີຍ ຕາບວມນີ້ເນາະ. ຢືມເງິນເພິ່ນກໍຊິໃຫ້ຢືມຢູ່ບໍ່ນີ້ເນາະ? ດຽວຢືມນະບໍ່? 3-4 ລ້ານ ຢືມບໍ່? ອໍ ໄປຄືນເອົາຢູ່. ຢືມຢູ່ ຫາກແຕ່ວ່າໂທເອົາຂ້ອຍນະ. ລຸ້ນໂທໂອນເອົາໄດ໋ ຢືມກະແບບບໍ່ໃຫ້ໃຜຮູ້ນຳໄດ໋. ລຸ້ນໂທໃຫ້ໂອນເອົາໂລດໄດ໋. ແບບເຊັກດູ ແບບບໍ່ໃຫ້ໃຜເຫັນນຳໂລດຕິ. ໂອ້ຍ ຢືມໃຜຊິໃຫ້ໝູ່ຮູ້ເນາະ. ເອົາໄປ ເບິ່ງດີເດີ ມັນຈັ່ງບໍ່ເກາະ ບາຍເບິດເລີຍ. ເຮັດຈັ່ງໃດ? ອີກ 4-5 ປີຍັງໝູນຢູ່ນີ້. ອັນນີ້ບໍ່ພໍປີເດ້ນີ້. ມັນໝູນເບິດເລີຍເນາະ. ໂອເຄແລ້ວ ແໜ້ນແລ້ວເນາະ. ໄດ້ແລ້ວ ບາຍມັນແໜ້ນແລ້ວບໍ່? ໄດ້ແລ້ວນີ້ກໍໄດ້. ໄດ້ແລ້ວ. ເປັນຫຍັງເນາະ. ແລ່ນທາງອັນນີ້ຢູ່ ເປັນທາງຢາງຢູ່ເນາະ. ແໜ້ນແລ້ວລະເນາະ. ແດດ ມື້ນີ້ແດດໄດ້ເປັນຫຍັງ ເລີ່ມຮ້ອນແລ້ວເດີພີ່ນ້ອງ ເລີ່ມບໍ່ມີໜາວແລ້ວນະບາດນີ້ເນາະ. ລະດູການຮ້ອນຢ່າງດຽວນະບາດນີ້. ເອົາເນາະ ເດີນທາງກັນສອງຄົນມື້ນີ້ເນາະ. ໄປໆ ດຽວເອົາລົດເອົາລາງຂຶ້ນແລ້ວ ເຮົາກະເດີນທາງແລ້ວພີ່ນ້ອງເນາະ. ໄປຄັບພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາແດ່ເດີເນາະ. ພໍດີລະຫວ່າງທາງອອກມາກະມອບເງິນໃຫ້ທາງນາຍບ້ານເພິ່ນເນາະ ປະກອບສ່ວນເຮັດທາງເນາະ ເງິນທາງແມ່ນວນທິບເນາະ ຝາກໄວ້ໃຫ້ບ່າວບຸນສົມທົບທາງເຂົ້າບ້ານໂຄກໃຫຍ່ເນາະ. ຖືໂອກາດຜ່ານມາກໍເລີຍໃຫ້ທາງເພິ່ນເລີຍເນາະ ບ່າວບຸນກໍຈະເດີນທາງເນາະ. ວ່າຈັ່ງໃດກໍຂອບບຸນຂອບຄຸນທາງແມ່ ຂໍໃຫ້ແມ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ວ່າແມ່ເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າ ໜ້າທີ່ການງານເນາະ. ເອົາ ຈັ່ງໃດກໍໄປກ່ອນ ພົບເຈີກັນໃໝ່ ສະບາຍດີພີ່ນ້ອງ ເດີນທາງແລ້ວ ບາຍບາຍ.